ນັ່ງຕາມສະບາຍໂລດເດີແມ່ສ່ຽວເດີ. ໂອເຄ ໂອເຄ. ໄປບາດນີ້ໄດ໋. ໂອ້ ສະອອນທ່າຊ້ອນທ້າຍແມ່ສ່ຽວເດ້ເນາະ ຄືລີງໂກກເລີຍ. ເວົ້າໄປເລີຍ ພໍ່ສ່ຽວນີ້ກະໄດ້. ເຮີ້ຍ ພໍ່ສ່ຽວ ລະວັງເດີ ລະວັງເດີ ມົດ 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 ມົດ. ເສັດ ເສັດ ມົດແດງໄຟແລ່ນຕັດໜ້າລົດ ມົດແດງໄຟແລ່ນຕັດໜ້າລົດ. ໂອ້ຍ ໂອ້ຍ. ປາແດກເຊນ ປາແດກແຊບ ປາແດກນົວ ມີໄວ້ເຮືອນຄົວດີດີ. ຮ້ານເສືອປ້າຍຄົບວົງຈອນ ບໍລິການຜ້າໄວນິວ ແກະສະຫຼັກຫີນອ່ອນ ບໍລິການສາຍຈໍ LED ເຈົ້າຂອງດຽວກັບຕູ້ລຳໂພງໄທເກີຊາວ. ຮ້ານຕັ້ງຢູ່ບ້ານຮ່ອງຂະຍອມ ນະຄອນປາກເຊ ແຂວງຈຳປາສັກ. ໂຊລາເຊວພໍພຽງ ຈຳໜ່າຍອຸປະກອນໂຊລາເຊວ ປ້ຳນ້ຳໂຊລາເຊວ ຊຸດນອນນາ. ຮ້ານຕັ້ງຢູ່ຍອດດອນຊີ ຕິດທາງໃຫຍ່ ກິໂລແມັດທີ 3 ກ່ອນເຖິງອຳເພີພິບູນມັງສາຫານ ຈັງຫວັດອຸບົນລາຊະທານີ ປະເທດໄທ. ຮ້ານເຊໂດນວໍເຕີ ຈຳໜ່າຍເຄື່ອງກອງນ້ຳ ແລະ ອຸປະກອນເຄື່ອງກອງນ້ຳຄົບວົງຈອນ. ໃຜໂທມານີ້? ອາໂຫຼ ສະບາຍດີ. ຜູ້ບໍ່ສ່ຽວ? ຢາສະໝຸນໄພລາວໃຕ້ກາພູເຂົາຂຽວ ຍິນດີບໍລິການ. ຢຸດກ່ອນສ່ຽວ, ກູຂໍມຶງສາຄລິບນີ້, ກູຂໍມຶງສາຄລິບດຽວ. ກູຂໍບໍ່ໃຫ້ມຶງໂຄສະນາຢາສະໝຸນໄພລາວໃຕ້ກາພູເຂົາຂຽວ. ແລ້ວຊິໂຄສະນາອີ່ສັງກະຊັ້ນ? ໃຫ້ມຶງໂຄສະນາຮ້ານບຸບເຟຊີ້ນດາດເປດຂາວນີ້ນາສ່ຽວ. ຮ້ານຕັ້ງຢູ່ບ້ານປາກເຊ ນະຄອນປາກເຊ ແຂວງຈຳປາສັກຫັ້ນເດ້ສ່ຽວ. ໂຄສະນາຮ້ານເສືອປ້າຍນຳຕິກະຊັ້ນ. ວ່າແຕ່ໂທຫາເຮົາຫັ້ນ ໂຕມີວຽກອີ່ສັງ? ຢາກຫາໂຕແນວໜຶ່ງສ່ຽວ, ຢາກຫາໂຕພາເມຍເຮົາໄປກວດທ້ອງຢູ່ໂຮງໝໍແດ່ສ່ຽວ. ເອົ້າ ວ່າແຕ່ໂຕຄືບໍ່ພາແມ່ສ່ຽວລາວໄປເອງ? ໂອ້ຍ ເຮົາມາວຽກຕ່າງແຂວງພີ້ 5-6 ວັນພຸ້ນແລ້ວຈັ່ງຊິໄດ້ກັບ. ໄດ້ ໄດ້ສ່ຽວ, ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ໂອເຄສ່ຽວ, ຂອບໃຈ ຂອບໃຈເດີ. ປານນີ້ຜູ້ສ່ຽວຄືຍັງບໍ່ທັນມາຮັບນໍ? ນັ້ນເດ້ ເວົ້າແລ້ວກໍມາໂລດ, ຕາຍຍາກອີ່ຫຼີ. ໂອ້ຍ ຢາກມາຊ້າແດ່ເດີໜ້ອຍໜຶ່ງ. ໄປແວ່ຫຼັກ 11 ມາເມື່ອກີ້ນີ້ ມີວຽກໜ້ອຍໜຶ່ງ. ສະບາຍດີແມ່ສ່ຽວ. ສະບາຍດີ, ຂຶ້ນມາເທິງພີ້ເດີ. ຖ້າດົນບໍ່? ບໍ່ດົນດອກ. ອອກໄປເລີຍບໍ່ແມ່ສ່ຽວ? ໄປຕິ. ໄປກະຊັ້ນ. ລົດພໍ່ສ່ຽວນີ້ຄັກເນາະ. ຫວາຍ ສຸດຍອດໄດ໋ແມ່ສ່ຽວໄດ໋ ຄັນນີ້ນີ້ ຊິ່ງເປັນຊິ່ງເລີຍໄດ໋ນີ້. ຢ່າພາຂ້ອຍຊິ່ງໄວຫຼາຍເດີ, ຂ້ອຍແຮ່ງຖືພາຢູ່. ບໍ່ໄວດອກແມ່ສ່ຽວ, ເອົາສ່ຳບໍ່ໃຫ້ໃຜແຊງໄດ້ນີ້ລະ. ໄປ ໄປ ຂຶ້ນແມ່ສ່ຽວຂຶ້ນ. ເບິ່ງ ຝາກແດ່ກະເປົາ, ຂຶ້ນຈັ່ງໃດບາດນີ້? ຄືເປັນຕາຊິຂຶ້ນຍາກ. ລະວັງຕົກເດີແມ່ສ່ຽວ, ລະວັງຕົກເດີ. ໄປພໍ່ສ່ຽວ ໄດ້ແລ້ວບາດນີ້, ຊິ່ງເລີຍ ຊິ່ງເລີຍ. ນັ່ງຕາມສະບາຍໂລດເດີແມ່ສ່ຽວເດີ. ໂອເຄ ໂອເຄ. ໄປບາດນີ້ໄດ໋. ໂອ້ ສະອອນທ່າຊ້ອນທ້າຍແມ່ສ່ຽວເດ້ເນາະ ຄືລີງໂກກເລີຍ. ເວົ້າໄປເລີຍ ພໍ່ສ່ຽວນີ້ກະໄດ້. ເຮີ້ຍ ພໍ່ສ່ຽວ ລະວັງເດີ ລະວັງເດີ ມົດ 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 ມົດ. ເສັດ ເສັດ ມົດແດງໄຟແລ່ນຕັດໜ້າລົດ ມົດແດງໄຟແລ່ນຕັດໜ້າລົດ. ໂອ້ຍ ໂອ້ຍ. ເປັນຫຍັງຫຼາຍບໍ່ແມ່ສ່ຽວ ເປັນຫຍັງຫຼາຍບໍ່? ໂອ້ຍ ເປັນນຳມົດແດງໄຟນະ ແລ່ນຕັດໜ້າລົດເມື່ອກີ້ນີ້ ຫຼີກມັນກໍບໍ່ທັນ. ລຸກ ລຸກແມ່ສ່ຽວ ລຸກ ລຸກ ລຸກ. ເຈັບຫຼາຍບໍ່? ເຈັບຫຼາຍບໍ່? ໂອ້ຍ. ໂອ້ຍເນາະ ສະມາເປັນແນວນີ້. ໂອ້ ເຈັບເດ້. ຫຶ ເລືອດຂ້ອຍອອກ ບໍ່ແມ່ນຂ້ອຍລູລູກແລ້ວບໍ່ນີ້? ເສັດ ຄືເປັນຈັ່ງຊັ້ນເນາະ ຊິຮັບຜິດຊອບຈັ່ງໃດເຮົານີ້ບາດນີ້? ເປັນຍ້ອນມົດແດງໄຟນີ້ແລ້ວ. ເປັນຈັ່ງໃດເຮີ້ຍ ໄຄແດ່ລະບໍ່ອາການຫັ້ນ? ໄຄແດ່ແລ້ວເຮີ້ຍ. ໝໍຜູ້ນີ້ກໍຂີ້ຮ້າຍ ຫາສ່ຳນັ້ນກໍພາລົ້ມພາທ່າວ ເຈົ້າກໍຈົນໄດ້ລູລູກຍ້ອນ. ໂອ້ຍເນາະ. ກະຢ່າເຮີ້ຍ ເຮັດເອົາໃໝ່. ກະແມ່ນຢູ່ດອກ ແຕ່ໝໍກໍຊິບໍ່ມີຄວາມຮັບຜິດຊອບຫຍັງແດ່ບໍ່? ນີ້ກໍຊິເຂົ້າເດືອນແລ້ວ ມິດຈີ່ຫຼີ່ ຍັງບໍ່ທັນເຫັນມາຫາຢູ່ນີ້. ໂພດໂພ. ຫຶ ຫັ້ນເດ້ ລາວມາແລ້ວເຮີ້ຍ. ໂອ້ ຕາຍຍາກອີ່ຫຼີເນາະໝໍນີ້ເນາະ ເວົ້າປຶບແລ້ວກໍມາປັບໂລດ. ມາ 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 ສ່ຽວ ຂຶ້ນມາເທິງພີ້. ໂອ້ຍ ບໍ່ໄດ້ມາຫາໂຕດົນແລ້ວເດ້ເນາະ. ເປັນຈັ່ງໃດແມ່ສ່ຽວ ໄຄແດ່ລະບໍ່? ໄຄແດ່ແລ້ວເດ້ພໍ່ສ່ຽວ. ໂອ້ຍ ເຮົາຂໍໂທດຫຼາຍໆເດີສ່ຽວເດີ ພາລົດຈັກລົ້ມຈົນແມ່ສ່ຽວລູລູກ. ເອີ ເຮົາກໍບໍ່ວ່າຫຍັງດອກ ແຕ່ເສຍດາຍລູກຫັ້ນຕິ ມັນລູຖິ້ມນີ້ ຊາມຊິໄດ້ຫັ້ນ ມ່ວນເປັນເທົ່າໃດເທື່ອພຸ້ນໃດ໋ສ່ຽວ. ໂອ້ຍ ເຮົາຂໍໂທດຫຼາຍໆສ່ຽວ ແຕ່ວ່າເຮົາຊິຮັບຜິດຊອບດອກ. ຊິຮັບຜິດຊອບແນວໃດພໍ່ສ່ຽວ? ຊິໃຫ້ເງິນບໍ່? ແມ່ນ ໂຕຊິໃຫ້ເງິນບໍ່ສ່ຽວ? ບໍ່ໄດ້ດອກ ຊີວິດທັງຊີວິດ ຊິມາຕີເປັນເງິນເປັນຄຳມັນບໍ່ໄດ້ໃດ໋. ຄັນຊັ້ນໂຕຊິຮັບຜິດຊອບແນວໃດ? ເອີ ເຮົາເຮັດແມ່ສ່ຽວລູລູກ ເຮົາກໍຊິຜະລິດລູກໃໝ່ໃຫ້ແມ່ສ່ຽວ. ຊີວິດມັນຕ້ອງທົດແທນດ້ວຍຊີວິດ. ເອົາຈັ່ງໃດເຮີ້ຍ? ເອົາຈັ່ງຊັ້ນແລ້ວມັນຈັ່ງຊິສົມເຫດສົມຜົນ. ເອົາ ຄັນຊັ້ນກໍເອົາຄືໂຕວ່າແຫຼະ ຄັນຊັ້ນ. ໂອເຄເນາະ ວ່າແຕ່ແມ່ສ່ຽວນີ້ໃຊ້ການແລ້ວບໍ່? ໂອ້ຍ ເຮົາໃຊ້ມາສອງສາມມື້ແລ້ວເດ້. ຫ້ວຍ ຄັນຊັ້ນຢືມຫ້ອງແດ່ເດີສ່ຽວເດີ. ເອົາໂລດແລ້ວເຮີ້ຍ. ໄປເຮົາ ຄັນຊັ້ນແມ່ສ່ຽວ. ໄປຕິພໍ່ສ່ຽວ. ສຳຄັນໃຫ້ມັນໄດ້ລູກແທນເຮົາເດີສ່ຽວເດີ. ເອີນາສ່ຽວ. ຈັ່ງຊີ້ແມ້ ມັນຈຶ່ງສົມເປັນສ່ຽວຮັກສ່ຽວແພງເຮົາ ເຮັດຜິດແລ້ວກໍກ້າຮັບຜິດຊອບ. ສຸດຍອດສ່ຽວ ຝາກຄວາມຫວັງໄວ້ນຳໂຕເດີສ່ຽວເດີ. ໂອເຄສ່ຽວ ໂອເຄ. ມາແມ່ສ່ຽວມາ. ພໍ່ສ່ຽວນີ້ຖະໜັດຄືຫ້ອງໂຕເອງເນາະ. ເອົາໃຫ້ມັນໄດ້ຄືນອີ່ຫຼີເດີພໍ່ສ່ຽວເດີ ລູກຂ້ອຍຫັ້ນ. ເອີນາ ຂ້ອຍຊິແຖມໃຫ້ເຈົ້າອີກຜູ້ໜຶ່ງ ເປັນສອງພຸ້ນນະ. ເອົ້າ ຄືວ່າແນວນັ້ນພໍ່ສ່ຽວ? ບໍ່ແນວນັ້ນຈັ່ງໃດ ຂ້ອຍຊິເອົາລູກແຝດໃຫ້ເຈົ້າຫັ້ນ ແຖມໃຫ້ເຈົ້າຜູ້ໜຶ່ງ. ດີໆໆ ຖືວ່າບໍ່ຫຼຸບທຶນເນາະ ໄດ້ກຳໄລ.